ເດີພີ່ນ້ອງ ມາເດີ ເຂົ້ານຳກັນ ບ່າຍ ບ່າຍ ຄົນມັກບ່າຍ ໜັງເຄັມ ປີ້ງປາດຸກ ປີ້ງຈາກໜອງສົດໆ ດຳກະຢາກນຳ ຄືເກົ່າ ມາໄຮ່ມາສວນຄືເກົ່າກັບພໍ່ສອງຄົນ. ຖ່າຍນີ້ແລ້ວກໍຊິລົງໄປເຮັດວຽກເນາະ ຝາກກົດໄລ ກົດແຊ ກົດຕິດຕາມເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ປ້ານ້ອຍກໍຊິອັບເດດຂ່າວສານກ່ຽວກັບສວນດວງດີເຮົາເນາະ. ສຽງລົມວອຍໆ ມີຄົນຄອຍເຈົ້າຢູ່ບໍ່ນ້ອງຫຼ້າ? ເຊຮາຍ ສະບາຍດີ ສະຫວັດດີທ່ານຜູ້ຊົມ ກັບບ່າວນ້ອຍບິນດີ. ອັນນີ້ບໍ່ແມ່ນລາຍການພາເພີນທ່ຽວທົ່ງໄຮ່ທົ່ງນາຫຍັງດອກເນາະ ເປັນລາຍການຊ່ອງບ່າວນ້ອຍເອງ. ເຊິ່ງບ່າວນ້ອຍກໍໄດ້ຂຽນໄວ້ແລ້ວວ່າ ຊ່ອງບ່າວນ້ອຍເຮັດກ່ຽວກັບສະຖານທີ່ທ່ອງທ່ຽວໜຶ່ງ ແລ້ວກໍສອງ ສະຖານທີ່ບັນເທີງ ຄວາມບັນເທີງເນາະ ບັນເທີງກໍລວມທັງເລື່ອງນີ້ລະ ຖ່າຍກະຫຼົກກົກເກັກ ແລ້ວກໍແກັກແມ່ນແນວນີ້ແຫຼະເນາະ. ກະຕອນນີ້ບ່າວນ້ອຍມີໂອກາດເຮັດສວນເນາະ ເປັນສວນກະເສດປະສົມປະສານ ເປັນນັກກະເສດມືໃໝ່ ກະເດີນຕາມທາງວິຖີຊີວິດພໍພຽງ ເລືອກເສັ້ນພໍພຽງເນາະ. ຕອນນີ້ກະໄດ້ດຳເນີນໄປປະມານ 5-6 ເດືອນ. ອັນນີ້ກະອົງຄະລັກເຮົາເນາະ ຂາວດຳ ດື້ສຸດຍອດ. ເພິ່ນພາເພິ່ນມານີ້ ມາເບິ່ງສວນ. ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ. ເນາະ ເຂົ້າເລື່ອງກັນເລີຍ ກໍຄືມື້ນີ້ບ່າວນ້ອຍມີໂອກາດພັກເນາະ ວັນອາທິດ ກໍເລີຍມາສວນ ມາສວນແລ້ວກໍເລີຍຖ່າຍໃຫ້ຜູ້ຊົມເບິ່ງ ແບບຄ່າວໆ ກໍບໍ່ໄດ້ຖືໄມ້ກັນສັ່ນມາ ວິດີໂອກໍຊິສັ່ນເລັກນ້ອຍເນາະ. ກໍຄອຍເບິ່ງໄປນຳກັນ ຝາກກົດໄລ ກົດແຊ ກົດຕິດຕາມ ຄລິບທຸກເລື່ອງທຸກລາວ ບ່າວນ້ອຍຈະອັບເດດໄປເລື້ອຍໆເນາະ ຈະມີໂອກາດກໍຈະຖ່າຍລົງ. ຄືຕອນນີ້ບ່າວນ້ອຍໄດ້ເຮັດສວນເນາະ ສວນກະເສດປະສົມປະສານ ຕອນນີ້ກຳລັງວາງແບບ ແລ້ວກໍຈະດຳເນີນປະມານຊ່ວງແລ້ງ ປະມານເດືອນ 4 ເດືອນ 5 ປີໜ້າເນາະ ຈະໄດ້ຂຸດໜອງ ແປງໜອງ ແລ້ວກະຂຸດຄອງໃສ່ໄກ່ ແລ້ວກະເອົາໄປຖົມບ່ອນທີ່ຈະປຸກສ້າງ ສ້າງບ້ານສວນ ແລ້ວກະຈະເຮັດຄອກງົວເນາະ ຄອກງົວຄອກແບ້ ແລ້ວກະປູກຫຍ້າແບບນີ້ແຫຼະ ປູກຫຍ້າ ແລະ ອີກບາງສ່ວນກະປູກພືດເກັບກ່ຽວໄລຍະສັ້ນ ກະຄືຈະລົງອ້ອຍ ລົງຕົ້ນຫວາຍ. ພື້ນທີ່ບ່າວນ້ອຍມີ 4 ເຮັກຕາເນາະ 4 ເຮັກຕາ 4 ເຮັກຕາຄື 200 ໜ້າ 200 ທຸກດ້ານ ສີ່ດ້ານ 200 ເນາະ 200 ແມັດ 4 ເຮັກຕາ. ຖ້າພາສາໄທ ເຮັກຕາໜຶ່ງກໍຈະຕົກປະມານ 6 ໄລ່ເນາະ 6 ໄລ່ ຄູນເອົາ ຫົກ ສີ່ ສີ່ເທົ່າໃດ? ຫົກ ຫ້າ 30 ຫົກ ສີ່ 24 24 ໄລ່ເນາະ ກໍປະມານນັ້ນເນາະ. ເຊິ່ງບ່າວນ້ອຍກໍຈະດຳເນີນເຮັດໄປເລື້ອຍໆ ຈົນວ່າສຳເລັດພຸ້ນແຫຼະ ກໍຈະບໍ່ມີວັນຢຸດວັນຜ່ອນນີ້ແຫຼະ ກໍຈະສູ້ຊົນເນາະ ເພາະວ່ານ້ອຍບໍ່ມີຕົ້ນທຶນທີ່ວ່າກ້ອນໃຫຍ່ໆຈະມາລົງເລີຍ ຈະຈ້າງຄົນເຮັດຫັ້ນນະ. ນ້ອຍກໍຈະໄດ້ເຮັດວຽກເຮັດງານນັ້ນແຫຼະ ໄດ້ເງິນເດືອນກໍບໍ່ເຖິງຫຼັກໝື່ນ ກໍມາເຮັດນີ້ແຫຼະ ກໍເກັບທ້ອນໂຮມ ແລ້ວກໍມາປີໜຶ່ງຈະໜັກໆ ຄືຈະບຸກເບີກນີ້ເນາະ ບຸກເບີກຢູ່ລາວຈະເປັນລາຄາແພງ ຄືບ່າວນ້ອຍເບີກນີ້ ເບີກ 100 ຄູນ 100 ຫຼືວ່າ 1 ເຮັກຕາ ປະມານ 10 ກວ່າລ້ານກີບເນາະ ຫຼືວ່າຕົກເປັນເງິນໄທກະສອງສາມໝື່ນ ສາມໝື່ນ ລາຄາປະມານນີ້ເນາະ. ສຳລັບຄວາມຄິດທີ່ຢາກເຮັດແບບນີ້ ກໍຄືບ່າວນ້ອຍເປັນຄົນທີ່ມັກອິດສະຫຼະເນາະ ຖ້າຕາມຊື່ອິນດີ້ຫັ້ນແຫຼະ ອິດສະຫຼະ ມັກແບບຄິດເອງເຮັດເອງ ຈະບໍ່ແບບໃຫ້ຄົນກຳກັບຂອງເຮົາ ຫຼືວ່າຄວບຄຸມ ແຕ່ວ່າເຮົາບໍ່ມີຕົ້ນທຶນ ເຮົາກໍຕ້ອງໄປເຮັດຕົວນັ້ນກ່ອນ ເຮົາຈຶ່ງມາເຮັດຂອງເຮົາເອງ ເປັນບໍລິສັດເຮົາເອງ ເຮົາເມື່ອຍເຮົາກໍພັກ ເຮົາເມື່ອຍເຮົາກໍເຊົາ ເຮົາດຸເຮົາກໍເຮັດເນາະ ເຮົາຢາກໄດ້ມີເຮົາກໍສ້າງສາໄປ ປະມານນີ້. ແລ້ວບາດນີ້ສຳລັບສວນປະສົມປະສານ ຈະມີປູກພືດລ້ຽງສັດເນາະ ປູກພືດລ້ຽງສັດ ສອງຢ່າງນີ້ແຫຼະ. ສຳລັບພືດກໍຈະມີພືດໃຫຍ່ພືດນ້ອຍ ລຽງໆໄປຕາມລຳດັບ ພືດກິນຜົນ ພືດໄລຍະສັ້ນ ແຕ່ຫຼັກໆກໍຄືເລື່ອງນ້ຳນີ້ແຫຼະ ບ່າວນ້ອຍກໍວ່າຈະເຮັດພື້ນຖານເລື່ອງນ້ຳໃຫ້ມັນໄດ້ສາກ່ອນ ອນນີ້ກໍຝາກທ່ານຜູ້ຊົມຕິດຕາມຮັບຊົມກັນໄປຕໍ່. ນ້ອຍກໍຈະຂໍກິນສົ້ມໝາກຂາມເນາະ, ຈະມີສົ້ມໝາກຂາມ ແລະ ຜັກຂະແຍງ. ເຂົ້າມາເພິ່ນກໍດື້ຄັກ. ອັນນີ້ກໍຍັງບໍ່ໄດ້ຕັ້ງຊື່ເນາະ, ຝາກທ່ານຜູ້ຊົມຕັ້ງຊື່ໃຫ້ເພິ່ນແດ່ນີ້. ດື້ສຸດຍອດເລີຍນີ້ ມັກກັດ. ບ່າວນ້ອຍກໍເອີ້ນວ່າທ້າວດຳຊະ, ເພິ່ນເປັນສີດຳ. ກິນເຂົ້າອີ່ມແລ້ວກໍມີແຕ່ກັດ. ຮັບຊົມກັນຕໍ່ໄດ້ເລີຍ. ບ່າວນ້ອຍໄປກ່ອນ. ນີ້ ກັບເຮືອນບັດນີ້ ເຮັດລຳ.